ພັກຈັກໜ້ອຍ ກໍໂດດຄລິບແລ້ວ ມີຫຍັງຊິຄຸຍກໍຄຸຍໄວ້ຄຸຍກັນມື້ອື່ນ. ຄັນຊັ້ນກໍບ່າວຕູນກໍຂໍໂຕກ່ອນ. ແມ່ນບໍ່? ເຈົ້າຂອງຢາກນອນບໍ່ຈັກ ໄປໃສ? ເມື່ອຍ ຢາກໂທຫານະ. ໂດຍ ໂທຫາສຸດທີ່ລັກບໍ່? ໂດຍ ເອົາ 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 ຊັ້ນ ໂດຍ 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 ກັບຫ້ອງກ່ອນ. ໂດຍ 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 ໄປ ດຽວເຮົາເລີຍ. ບາຍ ພີ່ນ້ອງເນາະ ກະມາແຕ່ຮ້ານ ເຫັນບ່າວຕຽງເພິ່ນໂທຫານ້ອງຢູ່ນີ້ ແຕ່ວ່ານ້ອງເພິ່ນນອນແລ້ວ. ກະບໍ່ວ່າກັນ ດຽວມື້ອື່ນເຊົ້າບ່າວຕູນຊິໂທຫານ້ອງເພິ່ນອີກຄັ້ງໜຶ່ງ ພີ່ນ້ອງເອີຍ. ມັນກະຊິລອງໂທທາງເບີອີກ. ຂໍອະໄພ ເບີທີ່ທ່ານໂທຫາໄດ້ປິດເຄື່ອງ. Sorry, the subscriber you dial is power off. ຂໍອະໄພ ປິດເຄື່ອງ. ເບີທີ່ທ່ານໂທຫາໄດ້ ອົກຫັກເດ້ ພີ່ນ້ອງເອີຍ. ບໍ່ອາບນ້ຳເລີຍ. ວ່າຊິໂທຫານ້ອງບອງເພິ່ນ ແຕ່ນ້ອງເພິ່ນຫຼັບແລ້ວ ກໍຈັກຊິເຮັດຈັ່ງໃດລະບັດນີ້ເນາະ. ຈັກຊິນອນຫຼັບຫຼືບໍ່ບັດນີ້. ໂອເຄ ບໍ່ວ່າກັນພີ່ນ້ອງເອີຍ ດຽວມື້ອື່ນເຊົ້າບ່າວຕູນກໍຊິໄດ້ຕິດຕໍ່ຫານ້ອງເພິ່ນອີກຄັ້ງໜຶ່ງ. ແຕ່ວ່າຕອນນີ້ກໍຊິລົມເລື່ອງນີ້ແຫຼະ ລົມເລື່ອງການເດີນທາງກັບບ່າວເມກ. ເນາະ ຕອນນີ້ກໍທີມງານເຮົາຢູ່ໂຮງແຮມອີ່ຫຍັງກໍ ປັນຍາ ປັນຍາຄູນ ພີ່ນ້ອງເອີຍ. ຫຼັງຈາກມາແຕ່ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ຖ້າຜູ້ໃດຢາກເບິ່ງກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວເຈັບ ພີ່ນ້ອງເນາະ. ພ້ອມໜ້າພ້ອມຕາສາມຄົນ ພີ່ນ້ອງເອີຍເນາະ. ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ມາທັກທາຍຕອນດຶກພີ່ນ້ອງເອີຍ. ກະຍິນດີຕ້ອນຮັບຊ່ອງ ໂອ້ ລົມ ປາດ ພາຍຸ ບໍ່ແມ່ນ ປາດ ພີ່ນ້ອງເອີຍ ລົມ ລົມ ໄປ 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 ເຂົ້າໃນ ເຂົ້າໃນ ປັດເຂົ້າໃນ ເຂົ້າໃນ ປາດ ພີ່ນ້ອງເອີຍ ໂອ້ຍເນາະ. ຂຶ້ນມາຕິ ໂອເຄ ພີ່ນ້ອງເນາະ ກະທີມງານເຮົາກະໄດ້ເດີນທາງມາແຕ່ກິນເຂົ້າກິນນ້ຳຮຽບຮ້ອຍແລ້ວ. ຕອນນີ້ບ່າວຕຽງກັບນ້ອງເມກກະຂຶ້ນໄປຫ້ອງນອນທີ່ຮຽບຮ້ອຍ ເຮົາກະມານຳຫຼັງ ພີ່ນ້ອງເນາະ ກະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຮັບເບິ່ງນຳກັນ ເພາະວ່າບ່າວຕູນກະຮູ້ສຶກເມື່ອຍໆແດ່ ຢາກແກ້ ແກ້ຫຍັງ? ຢາກໂທຫາ ຫວານໃຈ ໂດຍ ກະວ່າຊິກັບຫ້ອງ ແລ້ວກະຊິໄດ້ໂທຫາ ຄິດວ່າຊິໂທຫານ້ອງບອງດອກ ຄັນນ້ອງເພິ່ນຍັງບໍ່ທັນໄດ້ນອນຫັ້ນນະ. ກະຊິໂທຫານ້ອງບອງເພິ່ນ ຖ້ານ້ອງເພິ່ນນອນກະຊິໄດ້ອັບເດດໃນລະແວກນີ້ນັ້ນແຫຼະ. ກໍຄຸຍກັນ ແລ້ວກໍຄຸຍກັນ ລົມກັນນັ້ນແຫຼະ ການເດີນທາງມື້ນີ້ເປັນຈັ່ງໃດ. ເວົ້າກັບ FC ທັກທາຍສະບາຍດີ. ແມ່ນ ພີ່ນ້ອງ ນີ້ ບ່າວຝົນກັບບ່າວເຈັບກໍນອນຫ້ອງໜຶ່ງ ພໍດີບ່າວຕູນກັບບ່າວເມກອີກຫ້ອງໜຶ່ງ ພໍດີບ່າວຕຽງຫ້ອງໜຶ່ງ ສາມຫ້ອງ. ໂອ້ ແພງໄດ໋ເນາະ 400,000 400,000 ພຸ້ນ ພີ່ນ້ອງເອີຍ 400,000 ຜູ້ໃດຊິມາເມືອງກະລຶມ ຖືວ່າແຫ່ງດຽວເລີຍນະເນາະ. ແມ່ນ ທີ່ແບບວ່າໃຫຍ່ແຫ່ງດຽວເລີຍຢູ່ເມືອງກະລຶມ. ແຕ່ວ່າເຮົາກໍພະຍາຍາມຫາໂຕມັນຖືກ ແຕ່ວ່າມັນເຕັມ ມັນເຕັມແລ້ວ ໂຕມັນຖືກຫັ້ນນະ. ໃນນັ້ນເຮົາກໍບໍ່ຮູ້ ແຕ່ເລາະແລ້ວ. ແມ່ນ ໂອເຄ ເປັນຈັ່ງໃດກໍໄປຕິດຕາມຮັບຊົມໄປນຳກັນເລີຍພີ່ນ້ອງເອີຍ ໄປ ໄປ ໄປພີ່ນ້ອງເນາະ. ໂອ້ຍ ມາແຕ່ຫັ້ນກະສູ່ຄົນສູ່ ຈັບໂທລະສັບເລີຍພີ່ນ້ອງເອີຍ. ເນາະ ນີ້ ສຽງດັງປອກໆແປກໆ ເປົ້າ ຫ້ອງສະອາດເນາະ. ດຽວ ແມ່ນຫຍັງ? ເອົ້າ ເຮັດຫຍັງນະ? ບໍ່ແມ່ນ ບໍ່ແມ່ນ ກົດເລ່ນລະ. ເຮັດຫຍັງ? ດຽວ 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 ບໍ່ ເອີຍ ແມ່ນ ແມ່ນ 225 ບໍ່? 228 ເອີ 208 ຄືວ່າ ແມ່ນ 208 ບໍ່ໄດ້ນອນເນາະ. ເອົາ ປ່ຽນ ຮະ ອັນນັ້ນວ່າຄືຈັກອັນນັ້ນ ສີທັດ ລາວບອກໃຫ້ນ້ອງໄປເຄາະປະຕູນັ້ນ ລາວບອກວ່າ ບອກແລ້ວເດ້ ບອກໃຫ້ໄປ. ໂດຍ ໂດຍ ຮູ້ຈັກຢູ່ ລາວບອກໃຫ້ ເອີ ຈັກໜ້ອຍ ຈັກໜ້ອຍ ໂດຍ ໂດຍ ຈັກໜ້ອຍກ່ອນ ບອກວ່າ ໃຫ້ບອກວ່າ ບອກແລ້ວເດ້. ໂດຍໆ ຂອບໃຈຫຼາຍໆ. ພະນັກງານເພິ່ນຮູ້ຈັກກັບອັນນີ້ ເຈົ້າຂອງມາສ້າງເອງ ມາພັກເອງນີ້. ບໍ່ ດຽວໆ ນີ້ນະ ແປກ ເຮັດຫຍັງນະ? ໂຫຼດຄລິບ ໂຫຼດຄລິບ. ສະບາຍດີເດີ. ຍັງກໍມັນຈີ້ກ້ອງໃສ່ລະບັດນີ້. ບໍ່ເຄີຍເຫັນ. ຍັງຄືຫຍັງ? ບໍ່ເຄີຍເຫັນ ແປກ. ບໍ່ເຄີຍເຫັນຫຍັງ? ແປກ ມານັ່ງນີ້ນະ. ຄິດວ່າຢູ່ໃນຫ້ອງແນ່ນອນ. ເວົ້າຄວາມຄືຫາຍແບບຄົນ ອີຫຍັງ ເລ່ລ່ອນ ຄົນເລ່ລ່ອນ ຄົນເລ່ລ່ອນ. ໂອ້ ເອົາ ຢູ່ໃນມັນມີຫວາ? ມັນປິດປະຕູເຂົ້າໄປ ມັນມີ ແຕ່ມັນດຳຂີດສອງຂີດ ມັນບໍ່ໄວ. ອັນນີ້ກໍຍັງຊ້າ ມັນຕາເຫິງນີ້ຍັງບໍ່ແລ້ວຢູ່. ແຕ່ວ່າ ໂອ້ ໂຫຼດຄລິບຍັງບໍ່ໄດ້ ໂຫຼດຄລິບ 2 ຊົ່ວໂມງ. ດົນເດ້ ຫຶ? ອັນລຸກດົນເດ້ ດົນຢູ່ເທິງນີ້ກໍໃຊ້ສັນຍານເນັດບໍ່ໄດ້ເລີຍອະ ບໍ່ໄປເລີຍ. ລຸມໜ້າລຸມຫຼັງ ໂອ້ຍເນາະ. ນັ່ງເປັນໝູ່ອ້າຍເພິ່ນເດ້ ເຮັດຈັ່ງໃດ? ນັ່ງເປັນໝູ່ວ່າຊັ້ນຊະ. ແຕ່ວ່າກ້ອງນີ້ຕ້ອງ ຈີເລີຍ. ດຽວ ເຮົາບໍ່ຕ້ອງເວົ້າຫຍັງເລີຍ ຈີ້ກ້ອງໃຫ້ອ້າຍຕຽງເລີຍ. ໂອ້ຍ ໂອ້ຍ ຍັງໂຫຼດຄລິບກໍຖ່າຍເອົາກັນບໍ່ນີ້? ຖ່າຍ. ໂອ້ ແປກເນາະ ແປກ. ຢູ່ໃນເມືອງກໍບໍ່ມີສັນຍານນະ. ກໍແປກຫຍັງ ກໍອ້າຍໂຫຼດປົກກະຕິ. ບໍ່ຄິດວ່າອ້າຍຊິນອນຢູ່ຫັ້ນນະ ບໍ່ຄິດວ່າຊິມານັ່ງແບບໂຈບໆແບບນີ້ນະ. ມັນບໍ່ແຮງເດ້ຊະ ມັນບໍ່ ອັນນີ້ກໍຍັງບໍ່ແຮງ ຈົນເພິ່ນເອົາແພັກເກດນີ້ໜ້ອຍນະ ກໍເລີຍ ຄືວ່າມັນຢູ່ນີ້ບັດ ຄືບໍ່ໃສ່ສັນຍານເຮົາເອງ? ຮະ? ສັນຍານເຮົາເອງບໍ່ແຮງ? ແຮງແລ້ວ. ໄປເທື່ອລະໜ້ອຍ. ເຈົ້ານ້ອງໄວບໍ່ຊັ້ນ? ຈັ່ງວ່າຂອງນ້ອງນີ້ໂຫຼດຄລິບບໍ່ທັນ. ໄດ້ແລ້ວຕິ? ໄດ້ແລ້ວ ຮຽບຮ້ອຍ. ໄປນັ່ງລົງພຸ້ນຢູ່ນອກ ຢູ່ເສັ້ນທາງ ຢູ່ເສັ້ນທາງພຸ້ນ. ແມ່ນ. ລົງເນັດບໍ່? ອັນສັນຍານມັນກໍຂຶ້ນແຕ່ສອງຂີດນີ້ ມັນກໍບໍ່ໄດ້ນະ. ແຕ່ເກົ່າມັນສອງຂີດມັນແຮງກໍໄດ້ຢູ່ ແຕ່ມັນຄືບໍ່ແຮງ ເປັນຫຍັງກໍບໍ່ຮູ້. ຈັກໂມງຈັກຍາມແລ້ວນີ້? ເບິ່ງ 9 ໂມງປາຍ. ໂອ້ 9 ໂມງ 11 ໂມງ ໄປ 12 ນາທີ. ໃຫ້ອ້າຍຕຽງເພິ່ນໄປຫາອາບນ້ຳອາບທ່າ ຫາຫຼັບຫານອນພັກຜ່ອນ ມື້ອື່ນຈະໄດ້ເດີນທາງຕໍ່ເດ້. ແຕ່ເຊົ້າມືດ ແຕ່ນອນດອກ ຈັກໜ້ອຍກໍຕ້ອງມາໂຫຼດຄລິບແລ້ວ. ມີຫຍັງຊິຄຸຍກໍຄຸຍໄວ້ຄຸຍກັນມື້ອື່ນ. ຄັນຊັ້ນກໍບ່າວຕູນກໍຂໍໂຕກ່ອນ. ແມ່ນບໍ່? ເຈົ້າຂອງຢາກນອນບໍ່ຈັກ. ໄປໃສ? ເມື່ອຍ ຢາກໂທຫານະ. ໂດຍ. ໂທຫາສຸດທີ່ລັກບໍ່? ໂດຍ. ເອົາ ຊັ້ນ ໂດຍ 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 ກັບຫ້ອງກ່ອນ. ໂດຍ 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 ໂດຍ. ໄປ ດຽວເຮົາເລີຍ. ບາຍ ພີ່ນ້ອງເນາະ ກະມາແຕ່ຮ້ານ ເຫັນບ່າວຕຽງເພິ່ນອອກມານັ່ງຢູ່ນອກ ພີ່ນ້ອງເອີຍ ເພິ່ນມາໂຫຼດຄລິບ ສັນຍານບໍ່ດີພີ່ນ້ອງເນາະ. ຫ້ອງນີ້ແຫຼະກັບບ່າວເມກ. ສະບາຍດີເດີ. ສະບາຍດີ. ໂດຍ ໄປ ໂອເຄ ພີ່ນ້ອງເອີຍ ຕອນນີ້ກະຢູ່ໃນຫ້ອງແລ້ວພີ່ນ້ອງ. ຂໍອະນຸຍາດຖ່າຍຄລິບໜ້ອຍໜຶ່ງເດີ. ໂດຍ ໂອເຄ ໂອເຄ ອາດຈະໃສ່ສຽງແດ່ຈັກໜ້ອຍໜຶ່ງໄດ໋. ນອນສອງຄົນພີ່ນ້ອງເອີຍ ກັບບ່າວເມກ. ຮະ? ຄັ້ງແລກເລີຍ ຄັ້ງແລກເລີຍທີ່ມຶງກໍລືມ ຄັ້ງແລກເລີຍນອນນຳກັນອີກ. ຄັນກັບບູໂກນີ້ ຄັນກັບບູໂກນີ້ເລື້ອຍໆຢູ່ເນາະ. ເລື້ອຍໆຢູ່ ເພາະວ່າໄປນອນນຳກັນຢູ່ແອນນາຕະຫຼອດ. ໂອເຄ ໂອເຄ ເອົາ ພີ່ນ້ອງເນາະ ດຽວຊິຕັ້ງກ້ອງກ່ອນພີ່ນ້ອງ. ໂອເຄ ພີ່ນ້ອງເນາະ ຕອນນີ້ກະຈັດເປັນທີ່ລຽບຮ້ອຍແລ້ວພີ່ນ້ອງ. ດຽວບ່າວຕູນກະຊິໂທຫານ້ອງບອງເພິ່ນກ່ອນພີ່ນ້ອງ. ບໍ່ຮູ້ວ່ານ້ອງເພິ່ນນອນຫຼືຍັງປານນີ້. ແຊັດຫາເມື່ອກີ້ນ້ອງເພິ່ນວ່ານອນແລ້ວ ພີ່ນ້ອງເອີຍ. ໂທ້. ຖ່າຍມື້ອື່ນເດີອ້າຍ ຕອນນີ້ບໍ່ໄຫວລະ ຢາກນອນແຮງ ຖ້າດົນແລ້ວ. ຕາຍແລ້ວນັ້ນ. ບໍ່ຕິດຊ້ຳພີ່ນ້ອງເອີຍ. ເອີຍ ຕາຍແລ້ວນີ້ ຕາຍ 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 ຕາຍ. ໂທຫານ້ອງບອງບໍ່ຕິດພີ່ນ້ອງເອີຍ. ຄິດວ່າຊິໄດ້ຜ່ອນຄາຍ ຫາຍຈິດຫາຍເມື່ອຍແດ່. ນ້ອງເພິ່ນນອນແລ້ວພີ່ນ້ອງ. ເຮົາມາຊ້າເກີນໄປ ເພາະວ່ານ້ອງເພິ່ນເຮັດວຽກເຮັດງານພີ່ນ້ອງ. ນ້ອງເພິ່ນມາແຕ່ວຽກແຕ່ງານ ນ້ອງເພິ່ນກໍເມື່ອຍ ບ່າວຕຸນກໍເຂົ້າໃຈຢູ່. ແຕ່ວ່າດ້ວຍຄວາມວ່າບ່າວຕຸນກໍໄດ້ສັນຍາກັບນ້ອງວ່າ ດຽວຮອດເມືອງກະລຶມຈະໄດ້ໂທຫາ. ບ່າວຕຸນກໍໄດ້ໂທຫານ້ອງຢູ່ນີ້ ແຕ່ວ່ານ້ອງເພິ່ນນອນແລ້ວ. ກໍບໍ່ວ່າກັນ ດຽວມື້ອື່ນເຊົ້າບ່າວຕຸນຊິໂທຫານ້ອງເພິ່ນອີກຄັ້ງໜຶ່ງພີ່ນ້ອງເອີຍ. ມັນກໍຊິລອງໂທທາງເບີອີກ. ຂໍອະໄພ ເບີທີ່ທ່ານໂທຫາໄດ້ປິດເຄື່ອງ. Sorry, the subscriber you dial is power off. ຂໍອະໄພ ປິດເຄື່ອງ. ເບີທີ່ທ່ານໂທຫາ ອົກຫັກເດ້ພີ່ນ້ອງເອີຍ. ບໍ່ອາບນ້ຳເລີຍພີ່ນ້ອງເອີຍ. ວ່າຊິໂທຫານ້ອງບອງເພິ່ນ ແຕ່ນ້ອງເພິ່ນຫຼັບແລ້ວ. ກໍຈັກຊິເຮັດຈັ່ງໃດລະບັດນີ້ເນາະ. ຈັກຊິນອນຫຼັບຫຼືບໍ່ບັດນີ້. ໂອເຄ ບໍ່ວ່າກັນພີ່ນ້ອງເອີຍ. ດຽວມື້ອື່ນເຊົ້າບ່າວຕູນກໍຊິໄດ້ຕິດຕໍ່ຫານ້ອງເພິ່ນອີກຄັ້ງໜຶ່ງ. ແຕ່ວ່າຕອນນີ້ກໍຊິລົມເລື່ອງນີ້ແຫຼະ ລົມເລື່ອງການເດີນທາງກັບບ່າວເມກເພິ່ນ. ການເດີນທາງເປັນຈັ່ງໃດພີ່ນ້ອງເອີຍ? ໂທ້ ໂອ້ຍ ອົກຫັກຊ້ຳ ວ່າເນາະ ອົກຫັກ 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 ບ່າວເມກເອີຍ. ໂທຫາຜູ້ສາວບໍ່ຕິດ ຜູ້ສາວປິດເຄື່ອງ ນອນແລ້ວ ມັນເດິກແລ້ວເນາະ. ຊົມແລ້ວ ຊົມເພິ່ນນອນແລ້ວນີ້ເດ້ 3 ທຸ່ມ 3 ທຸ່ມແລ້ວແມ່ນບໍ່? 3 ທຸ່ມເກີນ ແມ່ນ 3 ທຸ່ມ 21 ໂມງ 3 ທຸ່ມແລ້ວ. ໂອ້ຍ ນອນແລ້ວ ນອນແລ້ວ. ໂອເຄ ບໍ່ວ່າກັນ ດຽວມື້ອື່ນຊິໂທຫາພີ່ນ້ອງຕອນເຊົ້າມື້ອື່ນ. ເປັນຈັ່ງໃດ ອາບນ້ຳແລ້ວບໍ່? ອາບແລ້ວເດ້ ອາບແລ້ວເນາະ ລອຍໄດ້. ໂອເຄ ດຽວຈັກໜ້ອຍບ່າວຕູນກໍຊິເຂົ້າໄປອາບຄືກັນນີ້ ເໝັນຕີນແລ້ວນີ້ ເໝັນແຮງແລ້ວນີ້. ຂໍໂທດຫຼາຍໆພີ່ນ້ອງເອີຍ ເໝັນອີ່ຫຼີ ເພາະວ່າໃສ່ເກີບແລ້ວມັນອົບມາແຕ່ພຸ້ນ ໃສ່ຖົງຕີນ. ເປັນຈັ່ງໃດບ່າວເມກ ເຄີຍມາເມືອງກະລຶມຈັກເທື່ອລະ? ໂອ້ ບໍ່ທັນເຄີຍມາເລີຍ. ຄັ້ງແລກ ຄັ້ງແລກ ຄັ້ງແລກເລີຍບໍ່? ໂດຍ ຄືກັນເລີຍ ຄັ້ງແລກຄືກັນເລີຍ. ບໍ່ເຄີຍມາເມືອງກະລຶມຈັກເທື່ອເລີຍ ມາຄັ້ງແລກຄືກັນ. ໄກ ໄກ ໄກເລີຍເດ້ ທັງໄກທັງທາງຍາກ. ແມ່ນ ຍາກ ແຕ່ວ່າຄັນທຽບກັບບ້ານສະຫຼຸຍ ເອົາຕາມຄວາມຮູ້ສຶກເລີຍ ກັບບ້ານສະຫຼຸຍ. ບ້ານສະຫຼຸຍບໍ່? ແມ່ນ ສະຫຼຸຍກໍໄກຄືກັນ ໄກຄືກັນ ແຕ່ວ່າເລື່ອງທາງນີ້ຄິດວ່າທາງນີ້ດີກວ່ານະ ຄິດວ່າ. ແມ່ນ ດີກວ່າ ດີກວ່າ ແຕ່ວ່າຖ້າທາງນີ້ດີກວ່າບ່ອນບໍ່ໄດ້ສູງ ບໍ່ໄດ້ຫຍັງນະ ເປັນເຫວເປັນຫຍັງຫຼາຍນະ. ທາງພຸ້ນເຫວຫຼາຍ ແຕ່ວ່າທາງດີ. ໂດຍ ຈັກໜ້ອຍນັ້ນນະ ທາງພຸ້ນມັນເປັນທາງໃໝ່ເນາະ ມັນຊິກ້ຽງ. ແຕ່ວ່າເຫວຫຼາຍທາງນັ້ນ ຢ້ານເຫວ. ແມ່ນໆໆ ເຫວຫຼາຍ ມັນຊັນໂພດພີ່ນ້ອງເອີຍ. ແບບເຫວຫຼາຍ ດິກລົງໄປຊີ້ນະ ຂ້າງທາງກໍເປັນເຫວເລີຍ. ແມ່ນ ອັນນີ້ກໍບໍ່ເຖິງຂັ້ນເຫວຫຼາຍເນາະ ແຕ່ວ່າທາງກໍຢາກຂີ້ຮ້າຍແດ່. ແມ່ນ ແຕ່ວ່າຂີ້ຮ້າຍ ເລື່ອງຂີ້ຮ້າຍ ຂີ້ຮ້າຍ ອີ່ຕົນລົດບ່າວຕຽງເລີຍພີ່ນ້ອງເອີຍ ບຸກໄປບຸກມາເລີຍ ບຸກອີ່ຫຼີ. ມາຮອດນີ້ກໍຄ່ຳ ຄ່ຳພໍດີ. ມື້ອື່ນຊິໄດ້ເດີນທາງຕໍ່ອີກ ມື້ອື່ນນີ້ບໍ່ຮູ້ວ່າໄລຍະທາງຫຼາຍສ່ຳໃດ ແຕ່ວ່າຢ່າລືມໄປເບິ່ງທາງຊ່ອງຂອງບ່າວຕຽງ ເພິ່ນຊິໄດ້ອັບເດດໄປເລື້ອຍໆ ຕັ້ງແຕ່ອອກແຕ່ນີ້ລະ ຄິດວ່າຕັ້ງແຕ່ອອກຕັ້ງແຕ່ໂຮງແຮມນັ້ນແຫຼະ ໄປພຸ້ນເລີຍ. ອັບເດດຈົນຮອດພຸ້ນລະ ຈົນໄດ້ມອບເຄື່ອງມອບຂອງ ຈົນຮອດປາຍທາງພຸ້ນລະ. ກະເຫັນເບິດແຫຼະພີ່ນ້ອງເອີຍ ອັນໃນແຂວງເຊກອງເນາະ ທີ່ວ່າອັນເຂດພູດອຍອີ່ຫຍັງນີ້ນະ ທີ່ວ່າມັນໃກ້ໆນອກໆ ໄປມາເບິດແຫຼະ. ຕື່ນເຕັ້ນເຕີບຢູ່ ຖືວ່າໄປເບິດແລ້ວເດ້ເນາະ. ໂດຍ ແຂວງເຊກອງເຮົາ ດາກຈຶງກໍໄປ ນີ້ກະລຶມກໍມາລະ. ກະລຶມ ແຕ່ກີ້ນີ້ກໍວ່າມາກະລຶມຢູ່ ແຕ່ກໍບໍ່ຮອດ ບໍ່ຮອດ ຮອດພຸ້ນລະ ບໍ່ທັນຮອດກະລຶມຊ້ຳ ແຕ່ກີ້. ທີແລກຄິດວ່າຊິບໍ່ໄກປານນີ້ເດ້ ຄິດວ່າອັນແຖວອັນນັ້ນນະ ແຖວຖ່ານຫີນ. ເອີ ຄິດວ່າແຖວຖ່ານຫີນນັ້ນຫວາ? ແມ່ນ ຄິດວ່າຊິອັນໃກ້ໆເທົ່ານັ້ນເດ້. ມາບັດນີ້ ປ້າ ຈາກຫັ້ນມາກໍພໍແລ້ວ ລຶກລັບຂະໜາດ. ແມ່ນ ລຶກລັບ ຂະໜາດວ່າເບິ່ງໃນແຜນທີ່ນີ້ຍັງວ່າເກືອບບໍ່ເຫັນ. ແມ່ນ ເກືອບບໍ່ຢາກເຫັນ. ຢູ່ໃນແຜນທີ່ ກາງພູເຂົາອີ່ຫຼີຫຼໍ. ແມ່ນ. ເປັນຢ່ອມໆຢູ່ ແລ້ວກໍງຽບອີ່ຫຼີຫຼໍ. ງຽບ 5-6 ໂມງມິດຈີ່ເນາະ ລົດ ມິດເລີຍຢູ່ນີ້. ແມ່ນ ມັນບໍ່ມີ ບໍ່ຄືທາງບ້ານ ຊິວ່າຢູ່ທ່າແຕງ ທ່າແຕງບໍ່ເວົ້າດອກເນາະ. ບໍ່ເວົ້າແຫຼະ ອັນ ກໍທາງຫຼວງ ທາງຫຼວງ. ຄັນທຽບກັບດາກຈຶງ. ແມ່ນ ທຽບກັບດາກຈຶງໄດ້ຢູ່. ດາກຈຶງນີ້ຍັງວ່າເສັ້ນທາງ ເພາະວ່າມັນເອີ້ນວ່າເຂົ້າສູ່ຊາຍແດນເນາະ. ໂດຍ ມັນມີດ່ານຢູ່ຫັ້ນ. ດ່ານລະຫວ່າງລາວກັບຫວຽດ ລົດເຂົ້າອອກກໍຫຼາຍແດ່. ໂດຍ ຄົນກໍຫຼາຍອີກ. ເນາະ ຄົນກໍຫຼາຍ ແລ້ວກໍເສດຖະກິດເພິ່ນກໍດີ. ເວົ້າເລື່ອງເສດຖະກິດເພິ່ນກໍດີ. ອັນນີ້ແບບທາງເຂົ້າມາເມືອງນະ ແຕ່ວ່າລົດສວນກັນສອງສາມຄັນ ເກືອບວ່າບໍ່ຢາກເຫັນ. ໂອ້ ນະ ບໍ່ໄດ້ ໄດ້ເບິ່ງໃນຄລິບພີ່ນ້ອງເອີຍ ຄລິບທາງທີມງານເຮົາໄດ້ອັບເດດ. ໂດຍ ຈົນເກືອບວ່ານັບໄດ້ ລົດສວນກັນນັບໄດ້. ແມ່ນ ສອງສາມຄັນ. ເອີ ສອງສາມຄັນຊື່ໆ. ໂອ້ ແບບວ່າງຽບສະຫງັດແຮງ. ແມ່ນ ແລ້ວກໍບໍ່ ອັນ ແຕ່ວ່າໄປດາກຈຶງ ດາກຈຶງນີ້ຈົນລົດຕິດສ່ຳໃນເມືອງອີກ. ແມ່ນ ໂອ້ ຕ່າງກັນຫຼາຍ. ແມ່ນ ເມືອງນີ້ແຫຼະທີ່ວ່າ ໂອ້ ມາແລ້ວແບບງຽບແຮງອີ່ຫຼີ. ງຽບ ຢູ່ກາງປ່າກາງເຂົາເນາະ. ແມ່ນ ມັນເໝາະກັບຄົນທີ່ແບບວ່າຢາກມາພັກຜ່ອນ ຖ້າມີບ່ອນພັກດີໆເນາະ. ໂດຍ ເໝາະກັບການຄົນທີ່ແບບມາ ຢາກມາພັກຜ່ອນ ຢາກມາ ເອີ້ນວ່າພັກຜ່ອນສະໝອງບໍ ມານອນມາຫຍັງນີ້ ເໝາະເລີຍພີ່ນ້ອງເອີຍ. ບໍ່ມີສຽງຕູ້ ບໍ່ມີສຽງລົດຢູ່ນີ້ ມິດເລີຍ. ຄືຕອນນີ້ນີ້ ຮອດສຽງຈີ່ຫຼີຍັງບໍ່ ຈິງຫຼີດຍັງບໍ່ມີ ຄິດເອົາພີ່ນ້ອງເອີຍ. ງຽບແຮງອີ່ຫຼີຢູ່. ໂຮງແຮມກໍມີອັນດຽວເນາະ. ມີອັນດຽວນີ້ ໂຮງແຮມແຕ່ວ່າມັນໃຫຍ່. ບ້ານພັກກໍມີຢູ່ສອງບ່ອນ. ແມ່ນ ແຕ່ວ່າບ່າວເຈັບວ່ານີ້ ຫ້ອງໜຶ່ງ ມີບ່ອນພັກ ບ້ານພັກແຫ່ງໜຶ່ງນີ້ ບໍ່ມີ ຫ້ອງນ້ຳມີຢູ່ ແຕ່ບໍ່ມີພັດລົມກໍບໍ່ມີ ນ້ຳອຸ່ນກໍບໍ່ມີ ເພິ່ນວ່າ. ບໍ່ມີຫຍັງເລີຍ. ເອີ ພີ່ນ້ອງ ໂອເຄ ພີ່ນ້ອງເອີຍ ກະຊິເວົ້າຫຼາຍຢາຍຫ່າງນະ ຮູ້ສຶກວ່າມັນບໍ່ຢາກມ່ວນແດ່ ກໍເລີຍຖາມນ້ອງເມກຫຼິ້ນ. ກໍວ່າຊິຖາມຢູ່ວ່າໃນຄວາມຮູ້ສຶກຂອງບ່າວເມກນະຕອນນັ້ນ ຄືດັ່ງພໍ່ແມ່ພີ່ນ້ອງເຫັນຄລິບຂອງບ່າວຕຽງໂຕ ອີ່ຫຍັງລະ ບ່າວຫຍັງລະຊິຕີອ້າຍຕຽງ? ອໍ ບ່າວໄຊຫັ້ນບໍ? ບ່າວໄຊ ເອີ ບ່າວໄຊ. ຄືດ້ວຍຄວາມວ່າບ່າວເມກນີ້ເປັນຄົນຈັບກ້ອງນີ້ເນາະ ຢາກຮູ້ວ່າໃນ ນະຕອນນັ້ນຄວາມຮູ້ສຶກນີ້ເປັນແບບໃດ? ຄວາມຮູ້ສຶກຕອນນັ້ນກໍ ມັນກໍບໍ່ຄ່ອຍດີແລ້ວນະ ເພາະວ່າເຮົາກໍເນາະ. ໂດຍ. ເຂົ້າໄປແລກໆ ມັນກໍມີປາກສຽງແຫຼະ ຢູ່ຫຼັງກ້ອງກໍສອດສຽດສອດສຽດແຫຼະນະ ແຕ່ກໍລະວັງຫັ້ນແຫຼະ. ທາງນີ້ກໍລະວັງຈັບກ້ອງ ແຕ່ກໍແນມຫານະ ຫາໄມ້ ຫາໄມ້ຫາຫຍັງເພື່ອ ອີ່ຫຼີເດ້. ບໍ່ ອີ່ຫຼີ. ຖ້າວ່າອັນ ຊິມີແຕ່ກຳປັ້ນນີ້ ເຮົາກໍອຸ່ນໃຈແລ້ວ ເພາະວ່າອ້າຍຕຽງລາວໂຕໃຫຍ່. ໂດຍ. ມັນກໍຄຸມເບິດແລ້ວນະ ແຕ່ນັ້ນ ແຕ່ວ່າທີແລກນະ ອ້າຍລາວນະມີພ້າອັນໜຶ່ງກັບຄ້ອນ. ຄ້ອນ ເອີ ເຫັນຢູ່ ເຫັນ ຕອນຕອກອີ່ຫຍັງຫັ້ນເດ້ ເວົ້າຊອກກັນໄປສຽນກັນມາຢູ່ ແຕ່ວ່າເຮົາກໍຢ້ານແຕ່ພ້າຫັ້ນແຫຼະ. ແຕ່ກໍຍັງດີວ່າອ້າຍລາວຍັງຄຸມອາລົມຄຸມສະຕິ ມີແຕ່ ຖືວ່າສຸດຍອດແຫຼະ ອ້າຍຕຽງ. ອັນນີ້ຊິເວົ້າຄຸມຊື່ໄດ້ບໍ່ເມກ FC ຄົນຢູ່ໃນບ້ານ ບ້ານບ່າວຕູນເອງນີ້ ຫຼາຍຄົນເຂົາເບິ່ງເດ້ ຈົນເຂົາຢາກຕີແທນ ຢາກຕີແທນອ້າຍຕຽງ. ເຂົາວ່າ ໂອ້ຍ ຢາກໃຫ້ຂ້ອຍເດ້ຢູ່ໃນເຫດການນັ້ນເດ້ ເຂົາວ່າຈັ່ງຊັ້ນ ຕີເລີຍວ່ານັ້ນ. ໂອ້ຍ ແບບຄົນແບບບ່າວຕຽງແບບອົດນະ ບໍ່ໄດ້ເຮັດຫຍັງ ມີແຕ່ແບບເວົ້າຊື່ໆ ອະທິບາຍນະ ບໍ່ໄດ້ ເກີນວ່າບໍ່ໄດ້ຊິຕີອີ່ຫຍັງຫັ້ນນະ. ໂດຍ ຄົນຢູ່ໃນບ້ານເຫັນແລ້ວອົດບໍ່ໄດ້ແລ້ວ ແຮ່ງແບບກິນເຫຼົ້າ ເຫຼົ້າເຂົ້າປາກແລ້ວ ໂອ້ຍ ເຈີຂ້ອຍແນ່ ແບບ ຈະວ່າງ່າຍໆກໍເວົ້າຄຳຫຍາບຊະ ເຈີກູແນ່ ນັ້ນປະມານນັ້ນ. FC ຢູ່ບ້ານເອີຍເນາະ ແຕ່ວ່າໄດ້ຮັບ ອ້າຍຕຽງກໍຮັບຄຳຊົມຫຼາຍ ຫຼາຍເຕີບ ແບບເພິ່ນເກັບອາລົມໄດ້ດີນະ ຍອມຮັບຢູ່ອ້າຍຕຽງ. ເຊິ່ງບ່າວຕູນບໍ່ເຄີຍເຫັນເລີຍ ອ້າຍຕຽງໃຈຮ້າຍແບບນີ້. ບ່າວຕູນເຫັນແຕ່ສອງເທື່ອ ແຕ່ເທື່ອທີໜຶ່ງນີ້ເພິ່ນຮ້າຍບໍ່ໄດ້ແຮງຫັ້ນນະ ຮ້າຍຕອນ ຈື່ບໍ່ ຕອນເຮົາໄປພຸ້ນນະ ແຖວບ້ານສະທົວຕອນນັ້ນຫັ້ນນະ. ຕອນມີຜິດພາດໜ້ອຍໜຶ່ງຕອນນັ້ນ ແຕ່ວ່າເຮົາບໍ່ໄດ້ຖ່າຍຊື່ຕອນນັ້ນເນາະ. ຕອນນັ້ນຄັ້ງໜຶ່ງ ແຕ່ວ່າກໍທຳມະດາ ຄິດວ່າມັນກໍຊົມຫັ້ນແຫຼະ ຄິດວ່າມັນກໍຊົມຫັ້ນແຫຼະ ແຕ່ບໍ່ໄດ້ຕົກໃຈ. ມານີ້ ໂອ້ຍ ຂະໜາດໃນຄລິບຍັງຕົກໃຈ ຕົວຈິງຈັກສ່ຳໃດ ແບບ ຕົກໃນສະຖານະການແບບນັ້ນ ມັນກໍ ແມ່ນ ຄືກັນເບິດຫັ້ນແຫຼະເນາະ. ແບບບໍ່ເຄີຍເຫັນຫັ້ນນະ ບໍ່ເຄີຍເຫັນອ້າຍຕຽງອອກສີໜ້າແບບນັ້ນມາກ່ອນ. ສະແດງວ່າອັນນີ້ນີ້ມັນແຮງອີ່ຫຼີແຫຼະ ໜັກສຸດ ໜັກສຸດ ແຕ່ບໍ່ເຄີຍເຈີຢູ່ໃສມາກ່ອນນະ. ກໍເປັນຄັ້ງແລກຂອງລາວເລີຍ ເຮົາກໍຢູ່ໃນເຫດການນັ້ນ. ແຕ່ກໍຄືອຸ່ນໃຈຢູ່ ເພາະວ່າໃຈເຢັນລະດັບໜຶ່ງແຫຼະ ແມ່ນ ຄວບຄຸມອາລົມໄດ້. ເຖິງວ່າຖ້າວ່ານ້ອງເພິ່ນສວນອີ່ຫຍັງຫັ້ນນະ ໄດ້ອອກໝັດອອກຫຍັງກໍ ລາວກໍໂຕໃຫຍ່ຢູ່ແລ້ວນະ ແມ່ນ ນ້ອຍກວ່າອັນນີ້ອີກ. ສ່ຳບ່າວຕູນໄດ້ບໍ່? ນ້ອຍກວ່າຂ້ອຍອີກ. ນ້ອຍກວ່າອີກ? ນ້ອຍກວ່າ. ຄືວ່າໃນຄລິບເບິ່ງຄືຊິໃຫຍ່ຢູ່. ບໍ່ ນ້ອຍກວ່າຂ້ອຍອີກ ປະມານ 40 ແກ່ໆ 40 ໂລແກ່ໆ. ບໍ່ ຊິຈ່ອຍຈັ່ງໃດ ບໍ່ຈື່ແມ່ນ. ບ່າວຝົນໂທມາ. ແມ່ນຜູ້ທີ່ຕອນລົດມາປຸບ ລົດອ້າຍຕຽງໄປຈອດເນາະ ເພິ່ນກຳລັງຕອກຫຼັກຮົ້ວຢູ່ ປະ ຜູ້ນັ້ນບໍ່? ຜູ້ນັ້ນອ້າຍ ຫຼືວ່າຜູ້ທີ່ຢູ່ຖຽງພຸ້ນ? ຜູ້ຢູ່ຖຽງຫັ້ນ. ອໍ ຜູ້ທີ່ຢູ່ຖຽງເນາະ ຜູ້ທີ່ທຸບຝາເຮືອນເນາະ. ອໍ ນ້ອຍໆ ຈ່ອຍໆ ເອງນະ. ເຮົາວ່ານ້ອຍຢູ່ ແຕ່ກໍຍັງໃຫຍ່ກວ່າ. ຄັນເວົ້າເລື່ອງນ້ຳໜັກ ສົມມຸດນ້ຳໜັກ 49 ຄືແບບ ແມ່ນ ລະດັບ 40 ແລ້ວແມ່ນ 50 ນ້ອຍແຮງແລ້ວນະ ຄັນສ່ຳນັ້ນ. ຂະໜາດບ່າວຕູນຍັງວ່ານ້ອຍ ກໍຍັງ 55 ແລ້ວນ້ຳໜັກ. ກໍຖືວ່າໃຫຍ່ກວ່າບ່າວອັນນັ້ນແຫຼະ. ໃຫຍ່ກວ່າ ໃຫຍ່ກວ່າອີກ ໃຫຍ່ກວ່າບ່າວອັນນັ້ນອີກ. ຖ້າວ່າຊັດໂຕຊັດຫຍັງກໍຊິບໍ່ສະເທືອນນະ. ບໍ່ສະເທືອນປານໃດ ເພາະນ້ຳໜັກມັນຫ່າງກັນຫຼາຍນີ້. ອ້າຍຕຽງ 80. ໂອ້ຍ ຄັນຊິແມ່ນແບບວ່າ ສົມມຸດເນາະ ພີ່ນ້ອງ ສົມມຸດເພິ່ນຕີກັນອີ່ຫຼີ ມັດອ້າຍຕຽງບາດດຽວຄືໄປເລີຍ ໄປເລີຍ ໄປເລີຍ ໄປເລີຍຜູ້ນັ້ນ. ຈ່ອຍອີ່ຫຼີ ຈ່ອຍທັງນ້ອຍ. ຍັງງົງ ຄັນບໍ່ໄດ້ຖາມ ຄັນອ້າຍຕຽງບໍ່ລົງມານີ້ ຈົນຮອດປັດຈຸບັນນີ້ນີ້ ບ່າວຕູນຍັງບໍ່ເຂົ້າໃຈໃນເລື່ອງນັ້ນເດ້. ເພາະວ່າຫຍັງ ເບິ່ງສາມສີ່ຮອບແລ້ວ ເບິ່ງຍັງງົງ. ເຂົາຊ່ອຍຜູ້ໃດ ແມ່ນໃຜ ອັນນີ້ແມ່ນໃຜ ບ່າວໄຊ ບ່າວໄຊບໍ່ ບ່າວໄຊແມ່ນໃຜ ນ້ອງແຕແມ່ນຜູ້ໃດຫັ້ນນະ. ພໍດີອ້າຍຕຽງລົງມາ ພໍດີໄດ້ຖາມ ພີ່ນ້ອງໄດ້ຖາມວ່າແນວໃດ ແບບວ່າຢາກຮູ້ວ່າແບບຄວາມສຳພັນນັ້ນນະ ຜູ້ນີ້ ຜູ້ນີ້ ຜູ້ນີ້ເປັນແນວໃດ. ອ້າຍຕຽງກໍເລີຍວ່າ ແນວນີ້ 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 ແນວນີ້. ໂອ້ ສົມພໍຟັງແລ້ວເຈັບຫົວໃນຄລິບນີ້ ຟັງອີກ ຟັງແລ້ວຟັງອີກ ເຈັບຫົວ. ບ່າວຕູນກໍເລີຍຄິດວ່າ ເອົ້າ ໃຫ້ອ້າຍຕຽງລົງມາຊະ ຈຶ່ງຊິຖາມ ຈຶ່ງຊິຖາມອ້າຍຕຽງ. ເລື່ອງມັນກໍຊັບຊ້ອນເນາະ ເພາະວ່າໄປແກ້ ໄປແກ້ມັນກໍເລື່ອງລາວມັນກໍຜ່ານມາຫຼາຍປາຍເຫດແລ້ວເດ້. ກໍປະມານນັ້ນແຫຼະພີ່ນ້ອງເອີຍ. ໂອເຄ ມີແຕ່ວ່າຈັ່ງຊັ້ນແຫຼະພີ່ນ້ອງເນາະ ກໍມີແຕ່ຊິຫາຫຼັບຫານອນ. ບ່າວຕູນກໍຊິອາບນ້ຳອາບທ່າ ແລ້ວກໍຊິຫຼັບຊິນອນ. ທາງນ້ອງ ທາງບ່າວເມກເພິ່ນກໍເມື່ອຍແລ້ວ ຈັບກ້ອງຈັບຫຍັງ ນ້ອງເພິ່ນຢາກພັກຜ່ອນ ກໍລົບກວນນ້ອງເພິ່ນ ພີ່ນ້ອງເອີຍເນາະ. ໂດຍ ກໍມີແຕ່ວ່າຄລິບນີ້ກໍຊິຂໍຈົບຄລິບເທົ່ານີ້ກ່ອນພີ່ນ້ອງ ມີແຕ່ວ່າເຈີກັນມື້ອື່ນ. ໂດຍ ທາງທີມງານເຮົາເດີນທາງໄປບ້ານຫ້ວຍໄລ່ ກໍຄືບ່າວເຈັບເພິ່ນນຳພາ ບ່າວເຈັບແທນເປັນສິລິ ບ່າວເຈັບນຳພານຳທາງວ່າຊັ້ນຊະ. ໂດຍ ກໍຢ່າລືມຕິດຕາມທັງຊ່ອງຂອງບ່າວຕຽງເພິ່ນພີ່ນ້ອງ ກໍຫຼັກໆກໍແມ່ນຊ່ອງຂອງບ່າວຕຽງເພິ່ນເລີຍ. ຢ່າລືມຕິດຕາມທັງຊ່ອງເພິ່ນເລີຍ ວ່າທາງທີມງານເຮົາໄດ້ເຮັດຫຍັງແດ່ ໄດ້ເຈີບັນຫາຫຍັງແດ່ ກໍຕິດຕາມໃນນັ້ນເລີຍ. ໂອເຄ ຄລິບນີ້ກໍຊິຂໍຈົບເທົ່ານີ້ກ່ອນ ມີແຕ່ວ່າເຈີກັນມື້ອື່ນ. ມື້ນີ້ບ່າວຕູນ ແລ້ວກໍບ່າວເມກ ຂໍກ່າວຄຳວ່າສະບາຍດີເດີ ສະບາຍດີເດີພີ່ນ້ອງເອີຍ ເຈີກັນມື້ອື່ນພຸ້ນລະ. ໄປແລ້ວ ໄປ.